ກະຊວງຖະແຫຼງຂ່າວ ວັດທະນະທຳ ແລະ ແຂວງວຽງຈັນ ຮ່ວມປຶກສາຫາລືທິດທາງການພັດທະນາການທ່ອງທ່ຽວ ພ້ອມທັງຕິດຕາມໂຄງການພັດທະນາພື້ນຖານໂຄງລ່າງ ເລັ່ງປັບປຸງ 11 ເສັ້ນທາງໃນເທດສະບານເມືອງວັງວຽງ ໃຫ້ກາຍເປັນເມືອງທ່ອງທ່ຽວສີຂຽວຍືນຍົງ. ໃນວັນທີ 13 ມີນາ 2026 ນີ້, ທ່ານນາງ ຫຼ້າລານີ ພົມມະວົງສາ ຮອງລັດຖະມົນຕີກະຊວງວັດທະນະທຳ ແລະ ການທ່ອງທ່ຽວ ພ້ອມດ້ວຍຄະນະນຳ ແລະ ຊ່ຽວຊານຈາກກະຊວງ ກໍໄດ້ເຂົ້າທ່ານ ໂທ ທະນູເພັດ ໄຊສົມບັດ ກຳມະການສູນກາງພັກ, ເລຂາພັກແຂວງ ແຂວງວຽງຈັນ ແລະ ພະນັກງານຫຼັກແຫຼ່ງແຂວງວຽງຈັນ ເພື່ອປຶກສາຫາລື ແລະ ແລກປ່ຽນຄວາມເຫັນກ່ຽວກັບທິດທາງການພັດທະນາການທ່ອງທ່ຽວຢູ່ແຂວງວຽງຈັນ ໃຫ້ມີການພັດທະນາທີ່ສອດຄ່ອງກັບທ່າແຮງຕົວຈິງຂອງທ້ອງຖິ່ນ ແລະ ມີຄວາມຍືນຍົງ. ໃນໂອກາດດັ່ງກ່າວ, ທ່ານນາງ ຫຼ້າລານີ ພົມມະວົງສາ ກໍໄດ້ລາຍງານໃຫ້ຊາບເຖິງຄວາມຄືບໜ້າຂອງວຽກງານພັດທະນາໂຄງລ່າງພື້ນຖານທາງດ້ານການທ່ອງທ່ຽວຢູ່ແຂວງວຽງຈັນ, ໂດຍສະເພາະແຕ່ປີ 2021 ຫາປັດຈຸບັນ, ທາງກະຊວງໄດ້ສຸມໃສ່ລົງທຶນປັບປຸງໂຄງລ່າງພື້ນຖານ, ສິ່ງອຳນວຍຄວາມສະດວກທາງດ້ານການທ່ອງທ່ຽວໃນສອງເມືອງສຳຄັນຂອງແຂວງວຽງຈັນ. ຈຸດປະສົງຫຼັກແມ່ນເພື່ອຍົກລະດັບຄຸນນະພາບສະຖານທີ່ທ່ອງທ່ຽວ, ດຶງດູດນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ, ພ້ອມທັງສ້າງການເຊື່ອມໂຍງກັບເສັ້ນທາງການທ່ອງທ່ຽວ ແລະ ລາຍການທ່ອງທ່ຽວຂອງປະເທດໃກ້ຄຽງ ໃຫ້ມີຄວາມສະດວກສະບາຍ, ປອດໄພ ແລະ ມີຄວາມປະທັບໃຈ. ສຳລັບບັນດາໂຄງການສຳຄັນທີ່ໄດ້ປັບປຸງສຳເລັດແລ້ວປະກອບມີ: ໜຶ່ງ, ໂຄງການກໍ່ສ້າງເສັ້ນທາງເຂົ້າເຖິງ, ປັບປຸງຮ້ານຄ້າ, ຈຸດຊົມວິວ ແລະ ສິ່ງອຳນວຍຄວາມສະດວກຕ່າງໆ ຢູ່ເຂດໜ້າເຂື່ອນນ້ຳງື່ມ ເມືອງແກ້ວອຸດົມ, ເຊິ່ງເປັນການຍົກລະດັບຄຸນນະພາບ ແລະ ການບໍລິການເພື່ອໃຫ້ມີຄວາມພ້ອມໃນການຮັບຮອງນັກທ່ອງທ່ຽວ. ສອງ, ໂຄງການປັບປຸງເສັ້ນທາງເຂົ້າເຖິງສະຖານທີ່ທ່ອງທ່ຽວນ້ຳຕົກຕາດແກ້ງຍຸຍ ໄລຍະ 6 ກິໂລແມັດ, ກໍ່ສ້າງຂົວຂ້າມນ້ຳຊອງໃໝ່ໜຶ່ງແຫ່ງ ແລະ ເສັ້ນທາງວົງແຫວນເບື້ອງຕາເວັນຕົກຂອງສາຍນ້ຳຊອງ ຄວາມຍາວ 26 ກິໂລແມັດ ທີ່ເມືອງວັງວຽງ, ເປັນການສົ່ງເສີມໃຫ້ນັກທ່ອງທ່ຽວໄດ້ອອກໄປທ່ຽວຊົມທຳມະຊາດພູເຂົາຢູ່ເຂດນອກຕົວເມືອງ ແລະ ສະໜັບສະໜູນທຸລະກິດທ້ອງຖິ່ນ. ສາມ, ໂຄງການປັບປຸງສະໜາມຂີ້ເຫຍື້ອເມືອງວັງວຽງ ແຂວງວຽງຈັນ ເພື່ອຮອງຮັບການຂະຫຍາຍຕົວຂອງການທ່ອງທ່ຽວໃນຕໍ່ໜ້າ ແລະ ຊ່ວຍຮັກສາສຸຂະອະນາໄມ ແລະ ຄວາມສະອາດຂອງຕົວເມືອງທ່ອງທ່ຽວ. ປັດຈຸບັນນີ້ຍັງໄດ້ສືບຕໍ່ປັບປຸງເສັ້ນທາງຊອຍພາຍໃນເທດສະບານເມືອງວັງວຽງ ຈຳນວນທັງໝົດ 11 ເສັ້ນ, ຄວບຄູ່ກັນໄປກັບການປັບປຸງທາງຍ່າງສອງຟາກທາງ, ໃສ່ດອກໄຟເຍືອງທາງ, ປູກຕົ້ນໄມ້ປະດັບໃຫ້ຮົ່ມເຢັນ, ສີຂຽວສວຍງາມ ແລະ ເປັນມິດຕໍ່ສິ່ງແວດລ້ອມ. ໂຄງການດັ່ງກ່າວຄາດວ່າຈະສຳເລັດໃນເດືອນເມສາ 2026 ນີ້, ເຊິ່ງຈະປັບປ່ຽນໂສມໜ້າໃໝ່ໃຫ້ແກ່ເມືອງທ່ອງທ່ຽວວັງວຽງໃຫ້ມີຄວາມສວຍງາມ ແລະ ສາມາດຮອງຮັບການຂະຫຍາຍຕົວຂອງການທ່ອງທ່ຽວໃນຕໍ່ໜ້າ. ໃນໂອກາດນີ້, ທ່ານນາງ ດາລານີ ພົມມະວົງສາ ພ້ອມດ້ວຍຄະນະ ແລະ ອົງການປົກຄອງແຂວງວຽງຈັນ ແລະ ເມືອງວັງວຽງ ຍັງໄດ້ລົງຊຸກຍູ້ຕິດຕາມການປັບປຸງເສັ້ນທາງໃນເທດສະບານເມືອງວັງວຽງຕື່ມ. ເຈົ້າ, ນີ້ຖືວ່າເປັນການລາຍງານຂອງເພິ່ນເນາະເຈົ້າ. ຖືວ່າແຜນການຂອງເພິ່ນທີ່ເຮົາເວົ້າມາ ອ່ານມາປະມານສາມສີ່ຂໍ້ ກໍຖືວ່າເປັນສິ່ງທີ່ດີຫຼາຍເຈົ້າທ່ານຜູ້ຊົມ, ເພື່ອຈະເຮັດໃຫ້ນັກທ່ອງທ່ຽວນັ້ນໄດ້ເຂົ້າເຖິງຈຸດທ່ອງທ່ຽວທີ່ຫ່າງໄກອອກຈາກຕົວເມືອງ. ເຮົາເຫັນວ່າເມືອງວັງວຽງນີ້ ມັນບໍ່ແມ່ນສະເພາະແຕ່ຂອບເຂດນ້ຳຊອງ, ແຄມນ້ຳຊອງ ແລະ ຂອບເຂດຖ້ຳຫຍັງຕ່າງໆ ພຽງແຕ່ເທົ່ານັ້ນ, ຍັງເລິກເຂົ້າໄປໃນຫັ້ນອີກ, ເຊິ່ງວ່າການຄົມມະນາຄົມຍັງບໍ່ສາມາດໄປຮອດໄປເຖິງ. ສະນັ້ນ ແນ່ນອນ ຖ້າຫາກວ່າມີທາງຜ່ານໄປເຖິງ ກໍຈະເຮັດໃຫ້ມີບ່ອນທ່ອງທ່ຽວເພີ່ມຂຶ້ນອີກ. ເຈົ້າ, ສິ່ງທີ່ສຳຄັນເດີເຈົ້າທ່ານຜູ້ຊົມ, ແອດມິນຂໍອະນຸຍາດປະກອບຄຳຄິດຄຳເຫັນນຳ, ເນື່ອງຈາກວ່າແອດມິນເອງເຮົາກໍໄປທ່ອງທ່ຽວຢູ່ທີ່ເມືອງວັງວຽງ, ເຮົາກໍກັບມາໄດ້ປະມານເກືອບທິດໜຶ່ງ. ເຮົາໄປໃນເດືອນນີ້ແຫຼະເນາະ, ເມສາ ວັນທີ 8 ວັນແມ່ຍິງ. ເຮົາກໍໄປກໍເຫັນວ່າເມືອງວັງວຽງນີ້ມີການປັບປຸງ ຖືວ່າຄ່ອນຂ້າງວ່າດີຂຶ້ນຫຼາຍເຈົ້າທ່ານຜູ້ຊົມ. ຖືວ່າຖະໜົນຫົນຕອກຫົນທາງກະໄດ້ມີການອັບເກຣດ ໂດຍສະເພາະແມ່ນເສັ້ນທາງໃກ້ຢູ່ບ່ອນຈຸດຕົວເມືອງຫັ້ນແຫຼະເຈົ້າ. ຖືວ່າບາງບ່ອນກໍຖືວ່າໄດ້ມີການໃສ່ດອກໄຟ ໃສ່ໄຟເຍືອງທາງ ແລະກະບ່ອນເສັ້ນທາງນັ້ນກໍຖືວ່າເປັນທາງຢາງຂົວອັສຟານນີ້ແຫຼະ ຖືວ່າເປັນທາງທີ່ຂ້ອນຂ້າງແບບວ່າຈົບງາມແດ່ເນາະເຈົ້າ. ນອກຈາກນັ້ນ ສຳລັບເສັ້ນທາງຟຸດບາດ ຫຼືວ່າທາງຄົນຍ່າງ ກໍມີການປູບລັອກທີ່ເປັນລັກສະນະແບບທັນສະໄໝເນາະ ເບິ່ງແລ້ວກໍສະບາຍຫູສະບາຍຕາເຈົ້າເນາະ. ແຕ່ວ່າຍັງມີອີກເດີເຈົ້າ ທີ່ວ່າເຮົາຈະປະກອບສ່ວນຄຳຄິດຄຳເຫັນດັ່ງຕໍ່ໄປນີ້. ເຊິ່ງວ່າເສັ້ນທາງໜຶ່ງ ຖ້າຫາກວ່າເຮົາມາແຕ່ທາງດ່ວນ ຖ້າມາຈາກນະຄອນຫຼວງວຽງຈັນເນາະ ເຮົາຈະສິ້ນສຸດທາງດ່ວນອອກບ່ອນຈຸດເກັບເງິນ ແລ້ວໄປເບື້ອງຂວາມື ໄປທາງປ້ຳ ປຕທ ນະເຈົ້າ. ຖືວ່າເສັ້ນທາງນັ້ນຍັງເປັນຂຸມຫຼາຍເດີ. ອັນນີ້ຂໍແນະນຳເນາະ ບາງເທື່ອມີຜູ້ຫຼັກຜູ້ໃຫຍ່ ວຽກງານທີ່ກ່ຽວຂ້ອງເພິ່ນຮັບຮູ້ຢູ່ນີ້ ທີ່ວ່າເພິ່ນຍັງບໍ່ທັນໄດ້ຮັບຄວາມຮູ້ ຫຼືວ່າບໍ່ທັນເຫັນ ອັນນີ້ກໍຂໍເປັນສ່ວນໜຶ່ງໃນການກະຈາຍຂ່າວໃຫ້ຮັບຮູ້ວ່າ ຍັງມີອີກເສັ້ນທາງນັ້ນທີ່ວ່າຍັງເປັນຂຸມຂ້ອນຂ້າງໃຫຍ່ ແລະກະໄປຂ້ອນຂ້າງຍາກ. ນີ້ຖືວ່າເປັນຍາມແລ້ງ ແຕ່ວ່າຍັງບໍ່ທັນໄດ້ເຖິງຂະໜາດຍາມຝົນ ເຮົາກໍຮູ້ສຶກວ່າມັນຍັງຄົງເປັນແບບວ່າຍັງບໍ່ທັນໄດ້ມາດຕະຖານນະເຈົ້າ ຍັງເປັນຂຸມເປັນບໍ່. ຢູ່ຫັ້ນກໍມີການປຸກສ້າງໂຮງແຮມໃຫຍ່ແດ່. ເສັ້ນທາງທີ່ຈະຕັດໃສ່ປ້ຳ ປຕທ ໄປຫາຕະຫຼາດວັງວຽງໃໝ່ຫັ້ນນະເຈົ້າ ຊິອອກຖະໜົນ 13 ເໜືອເນາະ. ອັນນັ້ນກໍຂໍຝາກໄວ້. ແລ້ວບັດນີ້ເຮົາມາເບິ່ງກ່ຽວກັບຖະໜົນຫົນທາງທີ່ເຮົາເວົ້າຜ່ານມາວ່າເພິ່ນເຮັດໃໝ່ຢູ່ໃນໃຈກາງຕົວເມືອງວັງວຽງນັ້ນນະເຈົ້າ. ໂດຍລວມແລ້ວກໍຖືວ່າດີເນາະ ແຕ່ວ່າຢາກປະກອບຄຳຄິດຄຳເຫັນໃສ່ຕື່ມ ເຊັ່ນວ່າເສັ້ນທາງນີ້ ຖ້າຫາກວ່າເປັນໄປໄດ້ເນາະ ຢາກໃຫ້ມີການຂີດເສັ້ນຈະລາຈອນໃຫ້ມັນຊັດເຈນ ຫຼືວ່າເພິ່ນຍັງບໍ່ທັນໄດ້ເຮັດເທື່ອບໍ ອັນນີ້ເຮົາກໍບໍ່ຮູ້ເນາະ. ແຕ່ວ່າຕອນເຮົາໄປນະ ເຮົາເຫັນເປັນແບບນັ້ນ ແລະຢາກໃຫ້ມີການຂີດເສັ້ນຈະລາຈອນໃຫ້ເຫັນຊັດເຈນ ເພາະວ່າການຈອດລົດນີ້ກໍຮູ້ວ່າເສັ້ນທາງຢູ່ເມືອງວັງວຽງໃນຕົວເມືອງ ມັນທາງແຄບຢູ່ແລ້ວເນາະ ແລ້ວມີການຈອດລົດອີກສອງຂ້າງທາງ ມັນໄປໄດ້ແຕ່ເລນກາງເລນດຽວ ບວກກັບຄົນຍ່າງ ເອົາໄປເອົາມາທາງຄົນຍ່າງນີ້ກະເກືອບວ່າຈະບໍ່ລອດຊ້ຳ. ສະນັ້ນ ຖ້າຫາກວ່າເປັນໄປໄດ້ ພໍປັບປ່ຽນນີ້ຕື່ມໄດ້ບໍ່ເນາະ ກ່ຽວກັບເລື່ອງການຈອດລົດຈອດລາງອີ່ຫຍັງຕ່າງໆນີ້ນະເຈົ້າ ເພື່ອຄວາມເປັນລະບຽບຮຽບຮ້ອຍ ແລະກະຖະໜົນມີການຂີດເສັ້ນແຕ້ມເສັ້ນ. ແລ້ວອີກຢ່າງໜຶ່ງທີ່ວ່າຄວນເຮັດແທ້ໆ ແລະກະເປັນປະຈຳ ນັ້ນກໍຄືຖະໜົນນີ້ນະເຈົ້າ ປູຢາງແລ້ວເນາະ ແຕ່ວ່າຍັງຄົງໃຫ້ເຫັນຂີ້ດິນຂີ້ດອນ ຂີ້ເຫຍື້ອບາງບ່ອນ ບາງເທື່ອກໍມີເປັນແບບເປັນຄາບຂີ້ດິນທີ່ມັນຕິດຢູ່ໃນຂອບທາງຫັ້ນນະເຈົ້າ. ອັນນີ້ນະ ເປັນໄປໄດ້ນີ້ຢາກເອົາອອກໄດ້ບໍ່ເນາະ ເຮັດເອົາຄັກໆເນາະ ໂດຍສະເພາະແມ່ນໃນໃຈກາງຂອງບ່ອນຊຸມຊົນ ທີ່ວ່າມີຜູ້ຄົນໄປທ່ອງທ່ຽວນີ້ນະເຈົ້າເນາະ ນັກທ່ອງທ່ຽວເຕັມຢູ່ຫັ້ນ ແຕ່ວ່າຢູ່ເບື້ອງຂອບທາງທີ່ມັນຈະເປັນບ່ອນລົງໄປຮ່ອງລະບາຍນ້ຳແຄມໆຫັ້ນນະ ເຮົາກໍປາກົດເຫັນວ່າຍັງຄົງມີຂີ້ເຫຍື້ອເດີ. ອັນນີ້ກໍບາງບ່ອນ ບໍ່ແມ່ນໝົດທຸກບ່ອນເນາະ. ຖ້າຫາກວ່າເຮັດໄດ້ນະເຈົ້າ ຄິດວ່າສະພາບຕົວເມືອງວັງວຽງຄົງຈະມີຄວາມຈົບຄວາມງາມຂຶ້ນຕື່ມອີກຫຼາຍເທົ່າ ເນື່ອງຈາກວ່າເມືອງວັງວຽງຄືເພິ່ນເຫັນດີວ່າເປັນເມືອງທ່ອງທ່ຽວ ແລ້ວກໍເປັນໃຫ້ຄວາມເອົາໃຈໃສ່ໃນການປັບປຸງບູລະນະສ້ອມແປງ ເຮັດຖະໜົນຫົນທາງຫົນທາງ ຄືເວົ້າຜ່ານມານີ້ ເພື່ອວ່າຈະຍົກລະດັບໃຫ້ເມືອງວັງວຽງເປັນເມືອງທ່ອງທ່ຽວທີ່ໜ້າຢູ່ສີຂຽວ. ສະນັ້ນ ການທີ່ຈະເຮັດເປັນສີຂຽວ ມັນກໍຕ້ອງເວົ້າເລື່ອງຖະໜົນຫົນທາງ ຕ້ອງໄດ້ມີການປັບປຸງໃຫ້ສະອາດເນາະ ດີແລ້ວຕ້ອງແມ່ນສະອາດພ້ອມ. ຖ້າຫາກວ່າມີການບົວລະບັດຮັກສາເປັນປະຈຳ ຄິດວ່າມັນຈະໜ້າຢູ່ຫຼາຍກວ່ານີ້ເຈົ້າທ່ານຜູ້ຊົມ. ອັນນີ້ກໍຂໍຝາກໄວ້ເນາະ ເຮົາເວົ້າມານີ້ດ້ວຍຄວາມຮັກ ແລະກໍເປັນຫ່ວງ ຢາກໃຫ້ບ້ານເມືອງ ຢາກເຫັນການບ່ອນທ່ອງທ່ຽວເຮົາເປັນໃບໜ້າໃບຕາ ນັກທ່ອງທ່ຽວເພິ່ນມາທຸກສາລະທິດທົ່ວໂລກ ຢາກໃຫ້ເຫັນວ່າມັນມີຄວາມຈົບງາມນະເຈົ້າ ປະມານນັ້ນ. ແລະ ອີກຢ່າງໜຶ່ງກໍຄືເຮົາເຈົ້າຂ້ອຍໝົດສູ່ຜູ້ສູ່ຄົນເດີ ຕໍ່ໃຫ້ເຮົາເປັນນັກທ່ອງທ່ຽວ ເຮົາໄປທ່ຽວຢູ່ເມືອງວັງວຽງກໍແລ້ວແຕ່ເນາະ. ສະນັ້ນ ຮັກສາຄວາມສະອາດຊ່ວຍກັນ ຂີ້ຫຍ້ອກຂີ້ເຫຍື້ອ ຕ້ອງຖິ້ມໃສ່ຖັງຂີ້ເຫຍື້ອທີ່ເພິ່ນໄດ້ຮັບ ບ່ອນທີ່ມີການຈັດສັນໄວ້ເປັນຢ່າງດີເນາະ. ເຖິງມັນໜ້ອຍກໍຢ່າ ຕ້ອງຖືໄວ້ເນາະເຈົ້າ. ອັນນີ້ສ້າງມີລູກບອກລູກຫຼານເຮົາໄປນຳກັນເນາະ. ອັນນີ້ບໍ່ແມ່ນບອກສອນ ເຮົາຈະຊ່ວຍກັນປົກປັກຮັກສາສະຖານທີ່ທ່ອງທ່ຽວ ແລະກໍແຫ່ງສຳຄັນອື່ນໆຂອງປະເທດລາວເຮົາ ເພື່ອປະເທດລາວເຮົາເປັນປະເທດທີ່ໜ້າຢູ່ ເຕັມໄປດ້ວຍການທ່ອງທ່ຽວແບບສີຂຽວເຈົ້າ. ຜິດພາດປະການໃດຂໍອະໄພເຈົ້າ. ສະບາຍດີ.